ນີ້ນະ ເຮົາກໍຊິໃຫ້ເດັກນ້ອຍເລີຍ ໜຶ່ງຄົນ. ເຮັດບຸນເຮັດກຸສົນນຳກັນເນາະ ເປັນສະພານບຸນໃຫ້. ອັນນີ້ໄດ້ລະ ມີຂອງ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຢ່າງ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍເປັນວັນດີເນາະ ເປັນໃກ້ຊິຮອດປີໃໝ່ແລ້ວ ແລ້ວກໍມື້ນີ້ກໍຈະກົງກັບມື້ອັນຄຣິສມາດເນາະ ກໍເລີຍວ່າ ເຮົາມີຂອງຂວັນມາແຈກໃຫ້ເດັກນ້ອຍ ຫຼືວ່າເອີ້ນວ່າທຶນການສຶກສາເນາະ ທຶນການສຶກສາສຳລັບເດັກນ້ອຍເນາະ. ເຮົາມີປະມານ ສອງຕົວເລີຍ ເຮົາມີປະມານເກົ້າຄົນເນາະ ທີ່ຈະແຈກໃຫ້ເນາະ ຜູ້ລະ 500 500 ເດີ 500 ບາດ. ນີ້ເຮົາມີຜູ້ທີໜຶ່ງ ນາງຈຳປາ ອາເອີ ອາເຕີ ບຸນສວນ ສາຍພອນ ຄຳຊາຍ ລອດຕາເນາະ ບຸນມີ ແລ້ວກໍຈະເກາະ ໂອ້ ອາຈັງ ອາຈັງເນາະ. ມີປະມານເກົ້າຄົນເນາະ ມີເກົ້າຄົນ. ມື້ນີ້ເຮົາຊິແບ່ງໃຫ້ອັນ ຊິໃສ່ຖົງຢາງ. ນີ້ເຮົາຈະມີຂອງຂວັນເນາະ ຈະມີຂອງຂວັນ ຈະເປັນຂອງຂວັນປີໃໝ່ ແລ້ວກໍຈະເປັນຂອງຂວັນຄຣິສມາດເນາະ ຄຣິສມາດເດ gift small gift ສຳລັບຄຣິສມາດເນາະ small gift for Christmas Day. ນີ້ມີ ອັນນີ້ຄືຈະເປັນປຶ້ມ ຂ້ອຍເຫັນວ່າ ຄືທີ່ຈິງເພິ່ນຢາກໃຫ້ຊື້ພວກມາມ່າ ພວກໄຂ່ ພວກນ້ຳມັນພືດ ມີຫຍັງ ຄືຖ້າເຮົາຈະຊື້ແຕ່ເຄື່ອງກິນ ມັນຈະບໍ່ມີປະໂຫຍດຕໍ່ສຳລັບເດັກນັກຮຽນເນາະ ກໍເລີຍວ່າພວກນີ້ເດ້ສຳຄັນເນາະ ສະໝຸດ ແລ້ວກໍ ນີ້ຄືສໍສີເດີທຸກຄົນເດີ ສໍສີ ແລ້ວກໍແປງສີຟັນເນາະ ນີ້ມັນມີຄວາມສຳຄັນຕໍ່ເດັກນ້ອຍ ແລ້ວກໍຢາສີຟັນ ແລ້ວກໍນີ້ບິກເນາະ ແລ້ວກໍນ້ຳມັນພືດ ນີ້ ແລ້ວກໍລືມໄປຫຍັງ ລືມ ຄືລືມ ມື້ກີ້ລືມອັນໜຶ່ງເນາະ ຄື ນີ້ ເຮົາມີເງິນເກືອບ 2,000 ກວ່າບາດເດ້ ທີ່ຍັງເນາະ ເຮົາຈະ ຄືທີ່ຈິງເປັນຜູ້ໃຫຍ່ໃຈດີ ຝັ່ງອັນ ພີ່ນ້ອງຢູ່ຝັ່ງໄທເພິ່ນສົ່ງມາເນາະ ຄືທີ່ຈິງເຮົາບໍ່ຢາກຮັບເງິນແບບນີ້ ແຕ່ວ່າເພິ່ນກໍກຳນົດມາວ່າ ຜູ້ໜຶ່ງເທົ່ານີ້ ເທົ່ານີ້ ເທົ່ານີ້ ເຮົາກໍແບບວ່າສະບາຍໃຈ ເພື່ອບໍ່ໃຫ້ມີບັນຫາກັນພາຍຫຼັງ ວ່າເພື່ອບໍ່ໃຫ້ລະແວງກັນວ່າທຸກຢ່າງມັນຊິເຖິງມືຂອງເດັກນ້ອຍ ຊິເຖິງມືອັນຜູ້ຍາກຈົນບໍ່ເນາະ ພວກອັນເດັກນ້ອຍຂາດການສຶກສາພວກນີ້ນະ ກໍເລີຍວ່າເນາະ ເພິ່ນກໍໄດ້ແບ່ງມາແບບເປັນລາຍລະອຽດມາແລ້ວເນາະ ມັນເປັນເງິນ 5,000 ບາດເນາະ 5,000 ບາດນີ້ເຮົາຊິຊື້ຂອງ ແລ້ວກໍເຫຼືອ ຢ່າງທີ່ບອກໄປປະມານ 2,000 ປາຍບາດເນາະ ຄືເຮົາຊິຊື້ທັງໝົດເລີຍ ກໍບາງທີເດັກນ້ອຍເພິ່ນຢາກໄດ້ ເດັກນ້ອຍເພິ່ນຢາກໄດ້ ຢາກຊື້ແມ່ນຫຍັງ ສິ່ງທີ່ເຂົາຕ້ອງການ ສິ່ງທີ່ເຂົາຢາກກິນແມ່ນຫຍັງ ເຮົາບໍ່ຮູ້ເນາະ ແລ້ວກໍເປັນ ຢາຍເປັນເງິນໃຫ້ເຂົາເຄິ່ງໜຶ່ງດີກວ່າ ແລ້ວຊື້ຂອງເຄິ່ງໜຶ່ງເນາະ. ນີ້ໃສ່ເຂົ້າໄປເລີຍ ເງິນທຸກກີບ ທຸກສະຕາງນະ ມັນຈະເຖິງມືຂອງເດັກນ້ອຍໝົດ. ແລ້ວກໍເພິ່ນແບ່ງມາໃຫ້ເຮົາໃສ່ນ້ຳມັນ 500 ເຮົາ ແລ້ວກໍນຳເອົາເງິນ 500 ໂຕນັ້ນ ຊື້ເສື້ອກັນໜາວໃຫ້ແມ່ເຖົ້າແລ້ວເນາະ ສຳລັບຂ້ອຍເນາະ ຖືວ່າເປັນການເຮັດບຸນເຮັດກຸສົນນຳກັນເນາະ ເປັນສະພານບຸນໃຫ້. ອັນນີ້ໄດ້ລະ ມີຂອງ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຢ່າງ. ນີ້ຈະເປັນຂອງຂວັນຕ້ອນຮັບ 2022 ແລ້ວກໍຕ້ອນຮັບວັນຄຣິສມາດເດເດີ. ໜຶ່ງ ສອງ ສາມ ສີ່ ສີ່ ແລ້ວກໍຫ້າຢ່າງ ໜຶ່ງຖົງ. ຢ່າງທີ່ບອກໄປເນາະ ມີເກົ້າຄົນ ມີເກົ້າ ສຳລັບເກົ້າຄົນເດີ. ໜຶ່ງ ສອງ ສາມ ສີ່ ແລ້ວກໍສະໝຸດໜຶ່ງຕັບ. ບໍ່ຕ້ອງເຂົ້າກັບປຸກເລີຍ ມີມາແດ່ນອນແລ້ວເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍຊິຈັດໄປເລື້ອຍໆ ແລ້ວກໍດຽວຊິຮ້ອງເດັກນ້ອຍເຂົາມາລວມກັນ ແລ້ວກໍໄປໃຫ້ເຂົາເນາະ. ສອງ ສາມ ໜຶ່ງ ສອງ ສາມ ເອົາ ລືມເລີຍ ສີ່ ຫ້າ ຫົກ ຮະ ເຈັດ ຮະ ຕື່ມ ເຂົ້າໄປຢູ່ຊ່ອງໃດ? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຖິ້ມມາງາ ລືມ. ໂອເຄທຸກຄົນເນາະ ຕອນນີ້ເຮົາກໍຈັດເປັນຮຽບຮ້ອຍແລ້ວເນາະ ແຕ່ຫຼາຍຢ່າງມັນຈະມີເຈັດຢ່າງເນາະ ໜຶ່ງ ສອງ ຈະມີສະໝຸດ ຈະມີດິນສໍ ສໍສີ ຈະມີຢາສີຟັນ ໄມ້ສີຟັນ ຈະມີປາກກາ ຈະມີນ້ຳມັນພືດ ຈະມີ ນີ້ເງິນເກືອບ 200 ບາດ ນີ້ ເອົາໄປ ຄືກັນໝົດເນາະ ມັນຄືກັນໝົດ ນີ້ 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 ຫົກ ນີ້ ໜຶ່ງ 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 ແລ້ວກະຍັງເຫຼືອ 50,000 ກີບເນາະ 50,000 ກີບ ດຽວໂຕໃດເຮົາຊິໄປເບິ່ງອີກຕົວຈິງວ່າ ມັນມີເດັກນ້ອຍມີຫຍັງ ແບບວ່າເຮົາ ອັນນັ້ນກໍດຽວຊິຊື້ເຂົ້າໜົມມັນຍັງໄປຢາຍໃຫ້ເຂົາກໍໄດ້ເນາະ ໂຕນີ້ເນາະ ແລ້ວກະມັນຈະມີ ຄືການໂອນຂ້າມມາຈາກນີ້ ມັນກໍມີການຫັກຄ່າທຳນຽມອີ່ຫຍັງ ຈັກ ບໍ່ແນ່ໃຈວ່າເທົ່າໃດ 100 ອະ ເທົ່າໃດ 110 ບາດອະ ບໍ່ແນ່ໃຈເນາະ ສາວຄູເພິ່ນຈັດການໃຫ້ເນາະ ຍັງເຫຼືອ ດຽວຊິຊື້ເຂົ້າໜົມອີ່ຫຍັງໄປຢາຍໃຫ້ເດັກນ້ອຍແຖວບ້ານນີ້ກໍໄດ້ຄືກັນເນາະ ໂອເຄເນາະ ເງິນທຸກກີບທຸກຢ່າງເນາະ ເຖິງມືຂອງເດັກນ້ອຍແນ່ນອນເດີທຸກຄົນເດີ ໄວ້ໃຈໄດ້ ໂອເຄ ຕອນນີ້ເຮົາຊິໄປຢາຍກັນ. ໂອເຄທຸກຄົນເນາະ ຄືຢ່າງທີ່ເຮົາບອກໄປ ເຮົາມີທັງໝົດເກົ້າຄົນ ແຕ່ວ່າເນື່ອງຈາກວ່າວັນນີ້ຈະເປັນວັນເສົາເນາະ ເດັກນ້ອຍຫຼາຍຄົນກໍຈະໄປຊ່ວຍວຽກ ທາງພໍ່ແມ່ແມ່ນຫຍັງຈະເປັນ ບາງຄົນກໍໄປປາດຢາງພາລາຕາມທີ່ເຂົາບອກມາເນາະ ໄປປາດຢາງພາລາບໍ ຫຼືວ່າໄປເຮັດວຽກຊ່ວຍພໍ່ແມ່ ຫຼືວ່າໄປຫາຢູ່ຫາກິນ ຄືເດັກນ້ອຍຊ່ຳນີ້ເນາະ ຢູ່ບ້ານນອກນີ້ກໍຫາກິນເດ້ ວັນສຸກວັນເສົາແບບນີ້ເນາະ ມື້ນີ້ຈະຖືກກັບວັນເສົາ ແລ້ວກໍຈະຖືກກັບວັນທີ 25 ເນາະ ຖືກກັບວັນຄຣິສມາດເນາະ ອີກສອງສາມມື້ກໍຈະເປັນປີໃໝ່ປີ 2022 ແລ້ວເນາະ ອັນນັ້ນກໍຖືວ່າຈະເປັນຂອງຂວັນແກ່ເດັກນ້ອຍທັງຫຼາຍເນາະ ຈະເປັນແບບວ່າທຶນການສຶກສາບໍ່ຫຼາຍກໍ ຢ່າງໜ້ອຍກໍມັນກໍເປັນປະໂຫຍດຕໍ່ອັນນັ້ນເນາະ ເປັນປະໂຫຍດຕໍ່ເດັກນ້ອຍຫັ້ນນະ ຄ່ອນຂ້າງຫຼາຍເລີຍແຫຼະ ຖ້າທຽບກັບເຂົາ ເຂົາຫາບໍ່ໄດ້ດອກ ໂອເຄເນາະ ນີ້ເຮົາກໍຊິຢາຍໃຫ້ມາ ນີ້ນະ ເຮົາກໍຊິໃຫ້ເດັກນ້ອຍເລີຍ ໜຶ່ງຄົນ ສອງຄົນ ເງິນຫາຍ ສາມຄົນ ສີ່ຄົນ. ຄືຫ້າຄົນ ຫ້າຄົນແລ້ວຍັງເຫຼືອອີກສີ່ຄົນ. ອັນນີ້ດຽວໃຫ້ເຂົາກັບມາຈາກໄປໄຮ່ໄປສວນມາ ແລ້ວກໍຄ່ອຍໃຫ້ເຂົາມາເອົາ ໃຫ້ເຂົາມາເອົາເນາະ. ມັນຍັງສີ່ຄົນ ບໍ່ເປັນຫຍັງ. ນີ້ເຮົາກໍໄດ້ຢາຍໃຫ້ເຂົາໝົດແລ້ວເນາະ. ຈະເປັນຄືຕອນນີ້ກໍໃກ້ ອາທິດໜ້ານີ້ເດັກນ້ອຍກໍຊິເສັງແລ້ວເດີທຸກຄົນເດີ ຊິສອບແລ້ວນະ ສອບເສັງແລ້ວເນາະ. ສອບເສັງເປັນພາກໜຶ່ງ ມັນຈະມີພາກໜຶ່ງ ພາກສອງ ແລ້ວນີ້ຈະເປັນພາກໜຶ່ງແມ່ນບໍ່ ຄຸນປ້າ? ແມ່ນ ພາກໜຶ່ງເນາະ ອາທິດໜ້ານີ້ເລີ່ມລະ ເສັງລະ. ມັນມີເດັກ ມ.ຕົ້ນສອງຄົນ ແລ້ວກໍ ມ.ປາຍໜຶ່ງຄົນ ແລ້ວກໍມີປະຖົມເນາະ ປະຖົມເນາະ ເຫຼືອນັ້ນກໍເປັນປະຖົມເນາະ. ເຂົາເລືອກມາເກົ້າຄົນ ຢ່າງທີ່ບອກໄປ. ນີ້ກໍຖືວ່າເປັນ ແມ່ນຫຍັງກໍເປັນຂອງຂວັນຄຣິສມາດ ເປັນຂອງຂວັນປີໃໝ່ສຳລັບເດັກນ້ອຍເນາະ. ແລ້ວກໍຫວັງວ່າຜູ້ທີ່ໃຫ້ມາກໍຈະໄດ້ບຸນກຸສົນ ແລ້ວກໍຈະໄດ້ມີສຸຂະພາບແຂງແຮງເນາະ. ຂໍໃຫ້ສົມຫວັງແບບວ່າໃນທຸກໆດ້ານຂອງຊີວິດຄືກັນເນາະ. ເພາະວ່າເຮົາກໍເປັນສະພານບຸນ ເຮົາກໍໄດ້ບຸນ ຜູ້ໃຫ້ມັນກໍໄດ້ບຸນ ເຖິງວ່າບໍ່ອອກຊື່ ບໍ່ອອກນາມ ແມ່ນຫຍັງກໍແລ້ວແຕ່ ຢ່າງນ້ອຍເພິ່ນກໍເປັນຜູ້ປິດທອງຫຼັງພະຢູ່ເບື້ອງຫຼັງທັງໝົດເຫຼົ່ານີ້ເນາະ. ຝາກມາໃຫ້ເດັກນ້ອຍ ເຮົາເປັນພຽງສະພານເນາະ ສົ່ງຕໍ່ໃຫ້ເດັກນ້ອຍທັງຫຼາຍເນາະ. ໂອເຄ ຕ້ອງຂອບໃຈ ຂອບໃຈຫຼາຍເດີ. ນີ້ ອັນນີ້ຍັງເຫຼືອສີ່ຄົນນະ. ໂອເຄ ທຸກຄົນ ເຮົາຊິຂອບໃຈຜູ້ໃຫຍ່ໃຈດີອີກຄັ້ງໜຶ່ງ ແລ້ວກໍຂອບໃຈ FC ທັງຫຼາຍທີ່ຄອຍຊັບພອດ ແລະ ຄອຍສະໜັບສະໜູນທາງຊ່ອງຢູທູບ ອາຄານ້ອຍ Channel ມາຕະຫຼອດເນາະ. ບໍ່ມີຫຍັງຊິເວົ້າ ມີແຕ່ວ່າຕ້ອງຂອບໃຈ ຂອບໃຈຫຼາຍເນາະ. ຂອບໃຈເດັກນ້ອຍທັງຫຼາຍ ຂອບໃຈ ຂອບໃຈ ຂອບໃຈເນາະ. ເອົາເປັນຕົວແທນໃຫ້ເດັກນ້ອຍເນາະ ຂອບໃຈເນາະ. ໂອເຄ ສະບາຍດີ.